ເກັບເອົາໃສ່ເປົາໄປຂາຍຢູ່ຕະຫຼາດ ໄດ້ເງິນມາຊື້ເຫຼົ້າຊື້ເບຍກິນ. ແນ່ ແນ່ ບໍ່ແມ່ນຊ້ຳ. ບໍ່ພໍກິນຊ້ຳ. ບໍ່. ຫົວ ອໍ ບໍ່ ມີຫົວນີ້ເນາະ ບໍ່ໄດ້ແປງ. ໂດຍ. ຫົວກໍຄືບໍ່ແມ່ນຫົວແລ້ວນີ້ເນາະ. ແມ່ນ. ເປັນມະລິງກິ້ງກ້ອງມະງຶກງະງະເນາະ. ແມ່ນ ບໍ່ໄດ້ໄປຜ່າໄໝມາໃສ່. 400,000 ປາຍ ເກືອບ 500,000 ພີ່ນ້ອງ. ໄກເນາະ. ບ່າວນຶກຊື້ມາເພື່ອຫຼານຫຼາຍຄົນ 10 ປາຍຄົນ ເກືອບຮອດ 20 ຄົນ ທັງຜູ້ໃຫຍ່ທັງເດັກນ້ອຍ. ເອົ້າ ພີ່ນ້ອງເນາະ ບໍ່ມີຖົງຢາງນ້ອຍຊ້ຳ. ນ້ອງຫຼ້າ ຊິມແລ້ວບໍ່? ແຊບບໍ່? ບໍ່ມີຈຽວ ອ້າຍນຶກເອົາຈຽວໃຫ້ແດ່. ນີ້. ເອີ ໃຫ້ ໃຫ້ລະ ໃຫ້ລະ ສອງຖົງ. ຂອບໃຈ FC ຂອບໃຈຜູ້ໃຫຍ່ໃຈດີເພິ່ນ. ໂອ້ ສົດນ້ຳເຢັນ ກັບເຂົ້າ ອັນນີ້ເຂົ້າເຈົ້າໄຮ່ບໍ່? ບໍ່ ອັນນີ້ ເສື້ອແຂນຍາວນີ້ບໍ່ໄດ້ເດ້ ແດດຮ້ອນແຮງ. ຂະໜາດຂີ່ລົດມາລົມພັດກໍຍັງຮ້ອນ ລົມທຳມະຊາດກໍຍັງຮ້ອນ ເພາະວ່າທາງໄປໄຊຍະ ທາງໄປຕົວເມືອງ ບໍ່ມີຕົ້ນໄມ້ແຄມທາງພີ່ນ້ອງເນາະ ເຂົາເຈົ້າຖາງປ່າເຮັດໄຮ່ເຮັດສວນແລ້ວ ອາກາດມັນຈຶ່ງຮ້ອນ ບໍ່ມີຕົ້ນໄມ້ໃຫຍ່ຫຼາຍ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍອີກແລ້ວເນາະ. ມີຜູ້ໃຫຍ່ໃຈດີເພິ່ນຢູ່ທາງຝັ່ງໄທຝາກເງິນມາໃຫ້ບ່າວນຶກຊື້ທອດໄຂ່ ຫຼືວ່າ KFC ເນາະ. ນ້ອງຫຼ້າກັບແມ່ກຳລັງເຮັດລົກໄກ່ຢູ່ພຸ້ນ ເຫັນບໍ່? ນີ້ ນ້ອງຫຼ້າເລີກຮຽນມາແລ້ວກະຊ່ວຍແມ່ເຮັດລົກໄກ່. ເຂົ້າຫາເຄື່ອງໄດ້ບໍ່? ຫື? ໄດ້ບໍ່? ນ້ອງຫຼ້າກິນເຂົ້າແລ້ວບໍ່? ຍັງເດີ. ອັນນີ້ມັນລົກໄກ່ ຫຼືວ່າລົກໝາ? ຮະ? ລົກໄກ່ ລົກໄກ່ບໍ່? ຄືວ່າມີໝາຢູ່ຫັ້ນ? ເບິ່ງແມ່ພີ່ນ້ອງ ເບິ່ງ ຈະເອ ປາໂທ ມັນເຢັນເດ້ເນາະ. ໂອ້ ສະບາຍດີນ້ອງຫຼ້າ ສະບາຍດີແມ່. ໂດຍ. ຮະ? ເອີ ປູກໝາກອຶ ໝາກນ້ຳ ໝາກຟັກ ຟັກທອງ. ເອີ ເຮົາປູກແລ້ວມັນກະຂຶ້ນນີ້ ແລ້ວກະເວລາມັນມີໝາກແລ້ວມັນກະຢ່ອນລົງເນາະ. ເອີ ນ້ອງຫຼ້າກະເກັບເອົາໃສ່ເປົາໄປຂາຍຢູ່ຕະຫຼາດ ໄດ້ເງິນມາຊື້ເຫຼົ້າຊື້ເບຍກິນ. ແນ່ ແນ່ ບໍ່ແມ່ນຊ້ຳ ບໍ່ພໍກິນຊ້ຳ. ຄົນຫຼາຍເນາະ. ແມ່ນ ທັງຮ້ານເດ້. ເອີ ກິນກໍຍັງບໍ່ພໍຊ້ຳ. ມັນໜ້າຈະ ເບິ່ງ ປູກຢູ່ໃສ? ນ້ອງຫຼ້າປູກແລ້ວບໍ່? ຍັງ ຍັງບໍ່ໄດ້ປູກເທື່ອບໍ່? ໂດຍ ເຮັດໄວ້ ແລ້ວຊິປູກຫຼາຍໆບ່ອນ ຫຼາຍໆຄຸ້ມ ເພື່ອບາງຄຸ້ມມັນບໍ່ອອກ. ໂດຍ. ເອີ ປູກຫຼາຍໆຄຸ້ມ. ເອີ ເອີ ດິນມັນຊຸ່ມຊື່ນຢູ່ເນາະ. ໂດຍ ແມ່ນ. ປູກຢູ່ແຄມຕົ້ນໄມ້ກໍໄດ້ຕິ ມັນຂຶ້ນຕົ້ນໄມ້ຫັ້ນ. ນ້ອງຫຼ້າເອົາຍາກເລີຍເນາະ. ບໍ່ ເຮົາປູກຫັ້ນກໍໄດ້ ໃຫ້ມັນຂຶ້ນແດ່ ແລ້ວກໍມັນຍາວ ແລ້ວເຮົາກໍເອົາຍອດມັນພາດໃສ່ຮາວໃສ່ຂ້າວນີ້ກໍໄດ້. ມາດຕະຖານດີແລ້ວບໍ່? ດຽວມັນຊິມີໝາກຫຼາຍແລ້ວມັນລົ້ມເດ້. ບໍ່ຮູ້ຄືກັນ ພໍ່ກັບແມ່ເຮັດກ່ອນ. ເຮັດໃຫ້ມັນແຂງແຮງແດ່ໄດ໋. ເພາະມັນໝາກນ້ຳໝາກຟັກທອງຫຼາຍ ມີໝາກຫຼາຍ ມັນໜັກເດ້. ມັນຮັບນ້ຳໜັກບໍ່ໄດ້ເດ້. ນ້ອງຫຼ້າຂຶ້ນໄປກ່ອນ ຍົມມັນກ່ອນ. ໂອ້ຍ. ຮະ? ໃສ່ດິນນ້ອງນະ ຮອດໃສ? ຮອດແຕ່ບ່ອນທີ່ລ້ອມຫົວນີ້ ອັນນັ້ນຂຶ້ນໄປມັນຂອງຂ້າວແລ້ວ. ນີ້ເນາະ ແມ່ນບໍ່? ໂດຍ ຫົວ ນີ້ຫົວນີ້ເນາະ ບໍ່ໄດ້ແປງ. ໂດຍ. ຫົວກໍຄືບໍ່ແມ່ນຫົວແລ້ວນີ້ເນາະ. ແມ່ນ. ເປັນມະລິງກິ້ງກ້ອງມະງຶກງະງະເນາະ. ແມ່ນ ບໍ່ໄດ້ໄປຜ່າໄໝມາໃສ່. ເອີ ບໍ່ ອັນເອົາລົດນ້ຳກໍໄດ້ນະ. ໂດຍ. ບໍ່ ແຕ່ວ່າເອົາອັນຕານັ່ງເຫຼັກກໍໄດ້ເນາະ. ໂດຍ ເອົາ ຖ້າຖືກເລກເນາະ. ໂດຍ. ຖ້າຖືກເລກມີເງິນຊື້. ໂດຍ ໃຫ້ມີເງິນຊື້ ແລ້ວຈະມາລອງ. ພໍ່ເຮັດບໍ່ນີ້? ໂດຍ ພໍ່ແລະແມ່ຊ່ວຍກັນເຮັດກ່ອນ. ໝາກມ່ວງ. ແມ່ນ ເດັກນ້ອຍມາກິນໝາກມ່ວງ. ເອົາໝາກມ່ວງບໍ່? ໝາກມ່ວງສົ້ມ ຫວານ ສົ້ມ ຫວານສົ້ມໆ. ແມ່ນ ຫວານ. ລາກຂຶ້ນໄດ້ບໍ່? ອັນນີ້ຂຶ້ນໄດ້ຢູ່. ອ້າວ. ອັນນີ້ຖ້າມີຮາກຂຶ້ນມາແລ້ວລະກໍໄປໄດ້ ຖ້າມັນມີ ບໍ່ມີ ບໍ່ມີແລ້ວ ບໍ່ມີງ່າແລ້ວ ບໍ່ມີງ່າ ບໍ່ມີກິ່ງແລ້ວ ເປັນຈັ່ງຊີ້ແຫຼະ ຂຶ້ນໄດ້ບໍ່? ບໍ່. ແຕ່ກີ້ອ້າຍຂຶ້ນຕົ້ນໄມ້ເກັ່ງຢູ່ ຕອນນີ້ ບໍ່ໄຫວແລ້ວ ບໍ່ໄຫວແລ້ວ ເຖົ້າແລ້ວ. ປາດ ເບິ່ງໜອງນ້ອງຫຼ້າ ແຫ້ງແລ້ງ. ແມ່ນ ແຫ້ງ. ຕາຢ້ານເນາະ ໄມ້ຫຼາຍ. ຮະ ຍັງວ່າເດັກນ້ອຍອັນລົງ ແມ່ນ ໄປຈັບປາມື້ນັ້ນ ຕອນມັນຍັງບໍ່ທັນແຫ້ງເທື່ອ ເປັນຕາຢ້ານແຮງ. ແມ່ນ ຢ້ານມີແກ້ວ ມີໜາມໄມ້. ແມ່ນ ເປືອກຫອຍຫັ້ນເດ້ ລະວັງ. ປີໜ້ານີ້ກໍຄັນມັນມີນ້ຳກໍ ນ້ອງຫຼ້າກໍພາກັນອະນາໄມ ໂດຍ ຄວາມສະອາດດີໆ. ໂດຍ ປ່ອຍປາໃສ່. ໂດຍ. ອັນ ເຫັນບໍ່? ເອົາອັນຜາຢາງດຳໆ ແມ່ນບໍ່? ຜາຢາງດຳໆ ມາປູ ເຫັນ ແລ້ວກໍປ່ອຍນ້ຳໃສ່. ແມ່ນ ປ່ອຍປາ ລອຍຫຼິ້ນກໍໄດ້ ຄັກໄດ໋. ແຕ່ບໍ່ຮູ້ມັນແພງບໍ່? ແມ່ນ ສ່ຳນີ້ນີ້ກໍຄືຊິແພງຢູ່. ເຫັນເຂົາໂພສ ລ້ານ 2 ລ້ານ 3 ລ້ານ. ລົງທຶນ ນ້ອງຫຼ້າລອງລົງທຶນຊື້ອັນຜາຢາງດຳຫັ້ນແມ ປູ. ເບິ່ງຄົນອັນຕ່າງປະເທດເພິ່ນເຮັດ ແມ່ນ ແບບເປັນອ່າງຍ່ອຍໆ ສ່ຳບ້ານນ້ອງຫຼ້ານີ້ແຫຼະ ແມ່ນ ຍ່ອຍ. ສະຖານທີ່ບໍ່ມີນ້ຳ ແຕ່ເພິ່ນຊິປ່ອຍ ເອົານ້ຳມາ ເອົານ້ຳມາໃສ່. ແມ່ນ ເພິ່ນມີທຶນ. ເຮົາເປັນອ່າງເກັບນ້ຳເລີຍນະ ແບບໃຫຍ່ແຮງ. ແມ່ນ ຄືອ່າງນ້ຳຕຽນເລີຍເຂົາເຮັດນະ. ແມ່ນ ອ່າງນ້ຳຕຽນຢູ່ໄຊຍະຫັ້ນເລີຍ. ໂດຍ. ເຫັນເຂົາເຮັດ ຄົນຕ່າງປະເທດເຂົາມັກເຮັດ ນີ້ກໍເຂົາກໍລ້ຽງປາ. ແມ່ນ. ໄປເຮືອນໄປ. ເນຍ ໄປເຈລະເນຍ ເນຍ ໄປເຈລະ. ໂອ້ ໂທຫານ້ອງປາຍົງກັບນ້ອງອາປຸງ. ມາກິນອັນ ມາຊີມອັນ KFC ນຳກັນ. ອັນນີ້ໂທຫາແລ້ວບໍ່? ຍັງ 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 ໂທຫາ ນ້ອງຫຼ້າລອງໂທຫາເບິ່ງ. ເຮົາກິນແລ້ວ ເດັກນ້ອຍສອງຄົນບໍ່ໄດ້ກິນແລ້ວ. ໂດຍ. ດີຕົ້ນນະ. ແມ່ນ. ມາສະບາຍແທ້ ຢູ່ລົກໄກພີ່ນ້ອງ. ແມ່ນ ມາຈາກເຂົານີ້ ເພາະວ່າໄດ້ໄປໄກແລ້ວ ມາເຂົາຕະຫຼອດ. ອ້າຍຕູ້ກັບເມຍໄປໄທແລ້ວບໍ່? ໄປແລ້ວ. ໄປແລ້ວ. ໂດຍ ໄປມື້ໃດນະ? ໄປອາທິດແລ້ວ. ອາທິດແລ້ວນີ້. ໂດຍ. ເອົາ ນ້ອງຫຼ້າຄືໄດ້ບອກອ້າຍນຶກແລ້ວບໍ່? ອ້າຍລືມບໍ່? ເບິ່ງ ມາເອົາກ່ອນ ມາເອົາ ມາເອົາອັນນີ້ກ່ອນ. ໂອ້ຍ ຫຼາຍ. ຮະ 400,000 ປາຍ. 400,000 ປາຍ. ໃນຕອນເຈັດນ້ອຍ 400,000 ປາຍ ເກືອບ 500,000 ພີ່ນ້ອງ. ເນາະ. ບ່າວນຶກຊື້ມາເພື່ອຫຼານຫຼາຍຄົນ 10 ປາຍຄົນ ເກືອບຮອດ 20 ຄົນ ທັງຜູ້ໃຫຍ່ທັງເດັກນ້ອຍ ພີ່ນ້ອງເນາະ. ກິນຂາໄກ່ເດີຊິ. ກິນຂາໄກ່. ມາເອົາຂາໄກ່ໄປກິນກັບເຂົາ. ແລ້ວໄອ້ຕອນເຮົາໄປນອນເນາະ ລະຕອນຊິນອນ. ຂະໜົມບໍ່ທັນໄດ້ຊື້ກໍຍັງບໍ່ ຂະໜົມ ມາຕອນນີ້ເດີ. ຕອນຊິນອນນັ້ນນະຮະ. ດຽວເອລີໄປຮັບ. ຂອງແຊບຂອງອະລ່ອຍເລີຍນີ້. ນ້ອງຫຼ້າເຄີຍກິນແລ້ວຕິ? ເຄີຍຢູ່. ເຄີຍຢູ່. ໂດຍ. ອັນນີ້ຂາໃຫຍ່ກໍ ຂາໃຫຍ່. ນ້ອງຫຼ້າເຄີຍກິນໂຕນ້ອຍໆ ເຂົາໃສ່ເປັນກ່ອງນະ. ກ່ອງຫັ້ນນະ. ແຕ່ກໍບໍ່ແນ່ໃຈວ່າມັນຍັງຄືກັນບໍ່. ສະບາຍດີ ຍອຊົງ. ຄົນນີ້ ຍອຊົງ. ຮະ ເຂົາເປັນຫຍັງ? ເຂົາເຮັດຫຍັງ? ເຂົາເຮັດຫຍັງນີ້? ຈັບອັນນີ້. ອັນນີ້ແມ່ນໃບຢາ ຖ້າເຂົາຢາຍໃຫ້ເພື່ອສົນໃຈ. ແລ້ວມົວຢູ່ຊົ່ວໄປອ່ະ. ອໍ ເຮັດຫຍັງເກາະ? ໃບຢາ ແລ້ວເຂົາຢາຂ້າຫຍ້າ. ອໍ ແລ້ວເຂົາເອົາໃຫ້ເພື່ອສົນໃຈຊື້. ມາໂຄສະນາຢາຂ້າຫຍ້າແມ່ນບໍ່? ອໍ ບໍ່ ນີ້ຢູ່ບ້ານນີ້. ຢູ່ບ້ານນີ້. ເພິ່ນມາຕະຫຼາດ ມາແລ້ວເຂົາມາຢາຍຕະຫຼາດ. ມາຢາຍຢູ່ຕະຫຼາດຫັ້ນ. ໂດຍ ແລ້ວເພິ່ນມາ. ຄິດວ່າອັນນີ້ແມ່ນເຈົ້າຂອງ. ເຂົາເອື້ອຍນີ້ເຂົາເອົາອັນໃບອັນນີ້ມາເບິ່ງ. ຕົວກໍໄປໃຫ້ກ່ອນ ຍາຕາ ຍາຕາຍິງ. ມາຫຼິ້ນຊື່. ປາຍົງມາແລ້ວບໍ່? ປາຍົງມາຍັງ ເຮັດເຂົ້າແມ່ກິນ. ນະ ບໍ່ເອົາອັນນີ້ໄປກິນກັບເຂົ້າກໍໄດ້ນະ. ໂດຍ. ບອກໃຫ້ປາຍົງມາ. ຜູ້ໃດຍັງຜູ້ນ້ອຍ? ເອົາ ຜູ້ນ້ອຍທີ່ສຸດໄດ້ກິນ ເອົາ ຖ່າຍແລ້ວບໍ່? ນ້ອງຫຼ້າ ນ້ອງຫຼ້າບໍ່ໄດ້ກິນເຂົ້າເທື່ອເດີ? ບໍ່ ບໍ່ໄດ້ກິນ. ອັນນີ້ແມ່ນນ້ຳຈິ້ມເດີ. ນ້ຳຈິ້ມ. ໂອ້ ນ້ອງຫຼ້າຄິດວ່າກະແລັມ. ນ້ອງຫຼ້າຄິດວ່າມັນກະແລັມ ມັນກະແລັມ ຄືກະແລັມ. ນ້ອງຫຼ້າຄິດວ່າກະແລັມທີ່ຍັງບໍ່ໄດ້ແຂງເທື່ອ. ນ້ຳຈິ້ມ. ຊິເອົາມາໃສ່ຕູ້ເຢັນອີກ. 15 ກ່ອງກ່ອນນີ້ເດີ. ໂດຍ. 15 ກ່ອງ ອັນນີ້ກໍ 15 ນ້ຳຈິ້ມເດີ. ໂດຍ. ປ້າຍົງມາແລ້ວ. ມາແລ້ວ. ກໍມາແລ້ວ ປ້າຍົງມາແລ້ວ. ນ້ອງ ເອົາໄປໃນກໍໄດ້ ໄປ ໄປໃນກໍໄດ້ ມັນຢູ່ນອກມັນຮ້ອນ. ໄປໃນກໍໄດ້ ເອົາ 1.0 ຜູ້ບ່າວນ້ອຍກິນເຂົ້າ ກິນເຂົ້າ ເຂົ້າຕິດປາກເບິດເດ້. ມັນບໍ່ຄ່ອຍແກະບໍ່? ເຮັດໜ້ອຍໜຶ່ງ. ສຽບໄດ້ບໍ່? ໄຟບໍ່? ໄຟຟ້າບໍ່? ດອກໄຟບໍ່ ນ້ອງຫຼ້າ? ແມ່ນ. ແມ່ນບໍ່ນີ້? ແມ່ນ. ຢ້ານໄຟຟ້າລັດວົງຈອນ. ຄ່າໄຟມາແລ້ວບໍ່? ຄ່າໄຟຍັງ. ຍັງ. ໃຊ້ເດືອນ. 15 ກ່ອງພີ່ນ້ອງເນາະ. ບ່າວນຶກຊື້ມາເພື່ອຫຼານນ້ອງຫຼ້າຫຼາຍຄົນ. ນ້ອງຫຼ້າເອີຍ ນ້ອງປ້າຍົງເດ້ ນ້ອງອາປົງກິນນຳ. ສອງຖົງພຸ້ນເດ້ນີ້. ກ່ອງລະເທົ່າໃດນີ້? ກ່ອງເທົ່າໃດ? 28 ບໍ່? 28. ແມ່ນ 28 ພັນ. ໄປ ປ້າຍົງມາເລີຍ. ມັນມີກ່ອງ 30 40 ກໍມີ ແຕ່ບໍ່ໄຫວ ຢ້ານເງິນບໍ່ເຫຼືອມາໃຫ້ນ້ອງຫຼ້າເຕີມເນັດ ເລີຍເອົາກ່ອງ 28 ພັນ. ຂາໜຶ່ງບໍ່? ຜູ້ຂາໃຫຍ່ແທ້ ແກະເລີຍນ້ອງຫຼ້າ. ບໍ່ແມ່ນຂາໜຶ່ງດີບໍ່? ຈັກບໍ່ຮູ້. ມັນເປັນແນວໃດ? ອັນໜຶ່ງມັນເປັນຂາໜຶ່ງ ແລ້ວເຂົາໃສ່ແປ້ງ ນະ. ລອງເຊັກເບິ່ງໃນມັນ ໃນຫຼາຍບໍ່? ໄປດິ. ຕົວເນາະ. ນະ ປ້າຍົງ. ໂອ້ ເປັນຈັ່ງໃດ? ຄັກບໍ່? ແມ່ນຂາໃຫຍ່. ຂາໃຫຍ່ຢູ່. ກໍເປັນຂາເລີຍນະ ຂາໃຫຍ່ເລີຍນະ ຕົວໃຫຍ່ເລີຍນະ. ໃຫ້ປ້າຍົງສອງກ່ອງກັນ. ກິນກັບພໍ່ແມ່ ອາປົງເດ້. ສະບາຍດີປ້າຍົງ ສະບາຍດີ FC ກ່ອນ. ເອົ້າ ຫຼືວ່າໄມ້ເຫ່ຍລະ ບໍ່ມີຖົງຢາງນ້ອຍຊັ້ນ. ນ້ອງຫຼ້າ ຊິມແລ້ວບໍ່? ແຊບບໍ່? ບໍ່ມີຈຽວ. ບໍ່ໃສ່ນ້ຳຈິ້ມ. ໂອ້ ຢາກເຂົ້າແລ້ວເນາະ. ເປັນຕົວເຕ້ໄໝ? ໄປເປັນຕົວເຕ້. ນ້ອງຫຼ້າກະເອົາໃຫ້ຫຼານຜູ້ລະກ່ອງ ຜູ້ລະກ່ອງເດີ. ບໍ່ແມ່ນຜູ້ລະກ່ອງ ຫຍັງເກາະ ຄອບຄົວລະກ່ອງ ຫຼືວ່າສອງກ່ອງກໍໄດ້ ກິນນຳກັນ. ໂດຍ. ບາງຄອບຄົວໃດມີຫຼາຍຄົນ ໃຫ້ສອງກ່ອງໄປ. ປາດໂທ້ ເມື່ອກີ້ໄປຊື້ແລ້ວ ເອື້ອຍອັນນັ້ນລາວວ່າ 3 ແສນໄດ້ແຕ່ ລາວລືມນະ ໄດ້ແຕ່ສາມກ່ອງວ່າຊັ້ນ. ສາມກ່ອງ. 3 ແສນ ກ່ອງລະແສນຕິ ລາວລືມນະ. ປ້າຍົງເດ້? ປ້າຍົງໄປນອກ. ໄປຊື້ບັດແລ້ວ. ຊື້ບັດບໍ່? ໂດຍ. ໃຫ້ປ້າຍົງຈັກກ່ອງນ້ອງຫຼ້າ? ສອງບໍ່? ສອງ ໂດຍ. ສອງຂາເນາະ. ມີຈັກຄົນ? ຫ້າຄົນເນາະ ປ້າຍົງເນາະ. ເອົານ້ອງຫຼ້າຊິມກ່ອນ. ຊິມເລີຍ ຊິມເລີຍ. ນີ້ເດີເນາະ ຂໍນຳ FC ເດີ ຜູ້ໃຫຍ່ໃຈດີ ໃຫ້ນ້ອງປ້າຍົງອາປົງໄດ້ກິນນຳເດ້ນະ ເນາະ. ແຊບບໍ່ກະ? ອັນດາລາໝົດເລີຍນະ. ພໍ່ແມ່ນ້ອງຫຼ້າ ມາຊິມເບິ່ງດູ. ເອົາເຂົ້າໝົດເລີຍ ກິນນຳ ກິນກັບເຂົ້າເລີຍ. ໂດຍ. ກິນກັບເຂົ້າເລີຍ ເພາະວ່າຍັງບໍ່ທັນໄດ້ກິນເຂົ້າເທື່ອແມ່ນບໍ່? ແມ່ນ. ນ້ອງຫຼ້າ ມື້ເຊົ້າກິນເຂົ້າກັບຫຍັງຊັ້ນ? ມື້ເຊົ້າກິນເຂົ້າກັບຜັກກາດ. ຫຍັງເກາະ? ຜັກກາດຂຽວ. ຜັກກາດຂຽວ. ໂດຍ. ພໍ່ເດ? ພໍ່ຢູ່ເທິງເດ້. ແມ່ໄປນອນເນຍ. ນ້ອງໝໍ ເຈົ້າວ່າເຫຼືອຮະ? ໄອ້ໜຶ່ງ ນ້ອງໝໍ ຄອບຄົວລະກ່ອງບໍ່? ຮະ? ຄອບຄົວລະກ່ອງບໍ່? ເດີ. ແມ່ນຫຍັງເກາະ? ໃຫ້ເດັກນ້ອຍຫວາ? ຊິໃຫ້ແນວໃດ? ແລ້ວແຕ່ນ້ອງຫຼ້າຊິເຮັດແນວໃດກໍໄດ້ ໃຫ້ມັນ ແລ້ວແຕ່ ເອົາຂອງນ້ອງຫຼ້າໄວ້ໃຫ້ນ້ອງຫຼ້າກິນອີ່ມໆ ຈັກ 10 ກ່ອງ ເອົາ. ຕົວນະ. ແລ້ວແຕ່ນ້ອງລະ. ອ້າຍນຶກກັບເອື້ອຍລີກໍຢາກກິນຢູ່. ແມ່ນ ກະແທ້ ກິນ ແມ່ນ. ກິນຄຳໜຶ່ງກໍໄດ້ແລ້ວ. ລອງຫາເບິ່ງດູ ພໍຢູ່ບໍ່? ຄົບຢູ່ບໍ່? ໂດຍ. ຫາອ້າຍເດ້ ກິນນຳກັນ. ອັນຜູ້ໃຫຍ່ເພິ່ນໃຫ້ຊື້ ເອົາຫຍັງ ພິຊຊາເດ້. ພິຊຊາກັບຂາໄກ່ ເອົາອັນໃດກໍໄດ້ ຢາກໄດ້ຢ່າງໜຶ່ງກໍໄດ້ ແຕ່ບ່າວນຶກຊື້ອັນໄກ່ທອດ ຫຼືວ່າ KFC ເນາະ. ໄປໃນເມືອງພຸ້ນໄດ໋ນີ້ນະ ຢູ່ເມືອງພຽງນີ້ບໍ່ມີຂາຍເລີຍ. ຢູ່ແຂ້ງ ໂອ້ ແມ່ນ ບໍ່ມີຕັງໃຫ້ໜຶ່ງທາງ. ບໍ່ເປັນຫຍັງ ກໍຕໍ່ ເນາະ ອອກກຳລັງກາຍ. ເປັນຈັ່ງໃດນະ ແຊບບໍ່ລະ? ຊີມ ເປີດຊີມເລີຍໄໝນຶກ ເອົາລະ ມາຊີມອັນ ເຂົາເອີ້ນຫຍັງກ່ອນນີ້ນະ ບ່າວນຶກ 2-3 ປີກິນເທື່ອໜຶ່ງ ເພາະວ່າມັນແພງເດ້. ຮະ ແຊບ ຍັງບໍ່ທັນໄດ້ກິນຊີ້ນໄກ່ເທື່ອ ກິນແຕ່ ກິນແຕ່ແປ້ງກໍວ່າແຊບແລ້ວ. ເຂົາເອີ້ນຫຍັງເກາະ ມັນຫວາ ສັບປະລົດ. ອັນນີ້ກິນຢູ່ນີ້ ພໍ່ແມ່ເພິ່ນໄປເຮັດວຽກແລ້ວ ຢູ່ນຳ ຢູ່ນີ້ເລີຍ. ນີ້ ຄຳນ້ອຍໄດ້ແລ້ວບໍ່ ຄຳນ້ອຍນະ? ໂດຍ ໃຫ້ລະ. ໄປຍົງໄປຫຍັງມາ? ໄປຊື້ບັດບໍ່? ຍົງ ເອົາເປາະກ່ອນນະ. ເຄື່ອງນ້ອງປາຍົງຫາກໍຝາກມື້ເຊົ້ານີ້ ເມື່ອວານບໍ່ທັນຊ້ຳ. ເອົານ້ຳ ພໍ່ແມ່ນ້ອງປາຍົງກິນແລ້ວບໍ່? ກິນເຂົ້າແລ້ວບໍ່? ເອົານີ້ໄປເລີຍ ນີ້ ສອງກ່ອງ ນີ້ໆ ໃສ່ຖົງຢາງແລ້ວ ນີ້ໆ. ອ້າຍນຶກເອົາແຈ່ວໃຫ້ແດ່. ນີ້. ໃຫ້ ໃຫ້ລະ ໃຫ້ລະ ສອງຖົງ. ຂອບໃຈ FC ຂອບໃຈຜູ້ໃຫຍ່ໃຈດີເພິ່ນເນາະ. ພໍ່ນ້ອງລາກໍເອົາຜູ້ລະກ່ອງກໍໄດ້. ພໍ່ ມາ ມາ ພໍ່ແມ່ເອົາຜູ້ລະກ່ອງເລີຍ. ນີ້ໆ ຫຼາຍຢູ່ດອກ ນີ້ໆ ຍັງບັກຫຼາຍ. ນ້ອງຊົງເດ້ ມາ. ເອົາ ກິນຢູ່ນີ້ເລີຍກໍໄດ້ ເອົາ ນັ່ງກິນເລີຍ. ເອົາ ນີ້ ອັນນີ້ມັນນ້ຳຈິ້ມເດີ ອັນນີ້ມັນແຈ່ວມັນ ໃສ່ເລີຍ. ນ້ອງລະ ນີ້ ອັນນີ້ກໍໄດ້ ອັນນັ້ນຂອງນ້ອງລະ ອັນນີ້ຂອງລູກສາວ ຂອງພໍ່. ແກະເລີຍ ມາແກະໃຫ້ເດີ. ພໍ່ນ້ອງລະເຄີຍກິນແລ້ວບໍ່? ຮະ ພໍ່ເຄີຍກິນບໍ່ນ້ອງລະ? ພໍ່ນ້ອງລະນະ ຮະ ຈັກ ບໍ່ເຄີຍກິນບໍ່? ເອົ້າ ບໍ່ໄດ້ກິນຕິ. ໂອເຄ ໄປລ້າງມືແລ້ວ ບໍ່ເປັນຫຍັງ. ລອງຊີມເບິ່ງດູ. ແກະໄດ້ແລ້ວບໍ່? ໃສ່ລົງນີ້ກໍໄດ້ ໃສ່ນີ້ກໍໄດ້ ໃສ່ນີ້ກໍໄດ້ ແລ້ວກໍຈ້ຳກິນເອົາກໍໄດ້ ໃສ່ຈານກໍໄດ້ ໃສ່ຖ້ວຍກໍໄດ້ ເອົາທີ່ສະດວກ. ໃຫ້ພອນລອງໃສ່ນີ້ເລີຍ ຈ້ຳກິນເອົາ ຊີກແລ້ວກໍຈ້ຳກິນ. ໂດຍ. ກິນ ອັນນີ້ໃຄ່ກິນເລີຍໄໝ? ໃຄ່ຫຼືກິນ? ອ້າຍນຶກກັບເອື້ອຍລີກ່ອງໜຶ່ງກໍໄດ້. ອ້າວ ກໍເລື່ອຍໃຫ້ນີ້ເດ້. ຮະ? ກິນໂລດ. ເດັກນ້ອຍເດ້ ຍັງບໍ່ມາໝົດເລີຍ. ເດັກນ້ອຍເອົາມາໃຫ້ກິນອັນນີ້ລະ. ກິນຢູ່ນີ້ບໍ່ເຮົາ ຫຼືກິນຢູ່ພຸ້ນ? ກິນຢູ່ບ້ານເນາະ. ບ່າວນຶກກັບສາວລີເອົາໄປກິນຢູ່ບ້ານກໍໄດ້. ຍັງບໍ່ທັນໄດ້ກິນເຂົ້າເດ້ ກິນຢູ່ພຸ້ນເອົາກໍໄດ້. ສະບາຍດີສາວລີເດີ ສາວລີເປັນຕາກ້ອງພີ່ນ້ອງ. ແຊບຢູ່ ເອົາໄປກິນຢູ່ບ້ານກໍໄດ້ ບໍ່ເປັນຫຍັງ. ແລ້ວກໍເອື້ອຍລີ ນ້ອງຫຼ້າ ກິນເລີຍ. ໄປໃຫ້ຫຼານ. ນ້ອງຊົງເດ້ ເຄີຍກິນບໍ່? ຊົງເຄີຍກິນບໍ່? ໄກ່ທອດ ເຄີຍເນາະ. ເຄີຍບໍ່? ນ້ຳເຢັນບໍ່ນ້ອງຫຼ້າ? ໄດ້ແຊ່ເຢັນບໍ່? ຕົວນີ້ແຊ່ເຢັນ. ອັນນີ້ບໍ່ແມ່ນເຢັນ. ອັນນີ້ບໍ່ໄດ້ເຢັນ. ບໍ່ເຢັນບໍ່? ແມ່ນ ໃຊ່ ແຕ່ແຊ່ເຢັນ ໝົດລະ. ເອົາໃສ່ຈອກກໍກິນໄດ້. ຊິມົວ ດຽວເຂົາຕື່ Em mò cái nó sẽ đến nó, chắc nên nó. Nhà rau nó. ອັນນີ້ເຢັນບໍ່? ບໍ່ ບໍ່ໄດ້ເຢັນ. ຕົວນີ້ ຖອດຕົວນີ້ໃສ່ກໍໄດ້ ນ້ອງຫຼ້າຖອດແຕ່ກະປຸງມາ. ບໍ່ມີ ນັ້ນ ເອົານ້ອງຫຼ້າຊິກິນກັບເຂົ້າແມ່ນ. ເອົາ ກິນ ນ້ອງຫຼ້າກິນຕົວນີ້ກໍໄດ້. ບໍ່ ກິນນີ້ກໍໄດ້. ມາແມ. ມື້ເຊົ້ານີ້ເຮົານັ່ງໝົດແລ້ວ ບໍ່ໄດ້ໄປຊື້. ມາ ມາກິນນຳກັນ. ກິນ ມາ ເອັຟຊີ ມາກິນນຳກັນເດີ. ມາກິນນຳກັນເດີ. ແມ່ນ ບໍ່ໄດ້ກິນເຂົ້າເທື່ອເດ້ເນາະ. ວ້າວ. ສາວລີກິນນຳກັນ ມີແຮງຈັບກ້ອງເດີ. ນ້ອງຫຼ້າເອົາໃຫ້ຜູ້ລະກ້ອງຫວາ? ໂດຍ ໃຫ້ສອງກ້ອງ ສາມຄົນເດັກນ້ອຍ. ນະ. ໂດຍ. ເອົາ ກິນນຳກັນກໍໄດ້ ຂາໃຫຍ່ຢູ່. ແມ່ນ ກິນໄວ້ນຶກ ກິນ ກິນ. ວ່າຊິຊື້ອັນຄ່າ 25,000 ແຕ່ວ່າມັນເບິດແລ້ວ. ໂດຍ. 28. ອ້າວ ຕອນຍັງໄງວ່າ ເອີ. ໂອ້ ສົດນ້ຳເຢັນກັບເຂົ້າ ອັນນີ້ເຂົ້າເຈົ້າໄຮ່ບໍ່? ບໍ່ ອັນນີ້ມັນເຂົ້ານາທີ່ວ່າຖືກຝົນແລ້ວບໍ່ຄ່ອຍງາມ. ອໍ ມັນຖືກຝົນ. ໂດຍ. ມັນເຍາະບໍ່? ມັນຫັກມັນບໍ່? ແມ່ນ. ມັນເຍາະ. ອາເມັງໄດ້ແລ້ວບໍ່? ໄດ້ແລ້ວ ນ້ອງຫຼ້າກໍໃຫ້ເມື່ອກີ້. ໂດຍ. ຊິນອນກິນນະ. ອັນນັ້ນເປີດເລີຍແມ່ ກິນນຳກັນແມ່ ກິນແຊບ. ເປັນໄລ. ເງິນຍັງເຫຼືອຢູ່. ເອົາ ຈອນເດັກເຢັນ 6,000 ເງິນທີ່ຊື້ ເອັຟຊີເພິ່ນຝາກເງິນມາ 3,000 ບາດ ໄດ້ລ້ານກວ່າພີ່ນ້ອງເນາະ 1,900,000 ປາຍ. ເອີ ເຮົາຊື້ອັນນີ້ໄປທອດນີ້ມາໃຫ້ນ້ອງຫຼ້າ ເງິນສົດຍັງເຫຼືອເທົ່າໃດ? ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 1,500,000 ກີບເດີນ້ອງຫຼ້າ. ເອົາ. ໂດຍ ຂອບໃຈເດີ. ເອີ ນ້ອງຫຼ້າອວຍພອນໃຫ້ເອັຟຊີເພິ່ນເດ້. ນ້ອງຫຼ້າຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ ຈົ່ງຢູ່ດີມີສຸກ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆເດີ. ສາ ສາທຸ ຂອບໃຈຂອບຄຸນຫຼາຍໆເດີ. ແມ່ນ ຂອບໃຈຫຼາຍໆເດີ. ເບິ່ງ ອ້າຍເຂີຍ ອ້າຍເຂີຍນ້ອງເດ້ ຄຳນ້ອຍນະ ພໍ່ຄຳນ້ອຍນະ. ຄົບແລ້ວ ກິນເລີຍ ນີ້ແຫຼະ ແຊບບໍ່? ແຊບ. ກິນເລີຍ. ຕາ ກິນໝົດຢູ່ບໍ່? ພໍ່ນ້ອງຫຼ້າ ໜ້າຈະບໍ່ໝົດແຫຼະ ຂ້າໜຶ່ງ. ພໍ່ນ້ອງອັນໄປຍົງເນາະ ບໍ່ມີແຂ້ວນະ ຊິກິນໄດ້ຢູ່ບໍ່ເນາະ ແຂງນະ. ແມ່ນ ກິນຍາກໜ້ອຍໜຶ່ງ. ມີແຕ່ທາງໜ້າໜ້ອຍໜຶ່ງວ່າຊັ້ນ. ທາງໃນນີ້ບໍ່ມີ ແຂ້ວ ລູກບໍ່ມີແຂ້ວ. ກິນນ້ຳອຸ່ນຫຼາຍຕິບໍ່ ແຕ່ກີ້ນະ? ເຂົາວ່າກິນນ້ຳອຸ່ນຫຼາຍແລ້ວມັນອັນນັ້ນເນາະ ຄົນມົ້ງເຮົາມັກກິນນ້ຳອຸ່ນຫຼາຍເນາະ ແຂ້ວມັກລ່ອນໄວ. ບາງຄົນນີ້ 50-60 ປີນີ້ຍັງແຂ້ວຍັງຢູ່ເດ້ ຄືພໍ່ອ້າຍກໍ 60 ປາຍແລ້ວ ແຂ້ວຍັງງາມຢູ່ ເນາະ ຍັງບໍ່ລ່ອນຈັກເລັ້ມ. ແຕ່ພໍ່ນ້ອງອັນປະຍົງ 40 ປາຍປີ. ແມ່ນ. ໄດ້. ອັນນີ້ ໂອ້ ແດດຮ້ອນ ໃຫ້ກິນເລີຍແມ່. ເອົາ ໃຫ້ກິນເລີຍ ສອຣີ ມາອີ່ຫຼີ ກິນນຳກັນ. ກິນບໍ່ໝົດດອກ ແມ່ກິນນຳກັນ. ກິນບໍ່ໝົດ ເອົາໄວ້ກິນມື້ອື່ນ. ກິນນຳກັນມັນແຊບ. ມື້ຮື ໄດ້ແລ້ວ ກິນເລີຍ. ອ້າວ ກິນຢູ່ ກິນແມ່ ໃຫ້ກິນນຳກັນຈຶ່ງແຊບ. ນັ້ນແຫຼະ. ລູກຄຽດຕິ ຄຽດຫຍັງ? ເພິ່ນບໍ່ເຫັນມາເລີຍ ມັນຄຽດແລ້ວ. ເອີ ຄຽດຫຍັງ? ພຸ້ນໄປວຽງພຸ້ນ. ເອີ ໄອ້ເນີໄປຫຍັງວຽງ? ກິນດອງ. ລູກໄປວຽງແຫຼະ ບໍ່ໄດ້ມາ ໄປດອງ ໄປນອນຢູ່ພຸ້ນ ກິນເຫຼົ້າກິນເບຍຢູ່ພຸ້ນ ເມົາ. ເອີ ໄປຈັກ ມື້? ສອງມື້. ສອງມື້. ໄປ ນັບມື້ໄປກັນມື້ກັບ. ຢູ່ເມືອງສັງທອງ ໃກ້ຊະນະຄາມໄປ 270 ກິໂລແມັດ. ໄກເນາະ. ໄປ 6 ຊົ່ວໂມງ. ໄປຮອດພຸ້ນ. ມື້ແລງນ້ອງຫຼ້າກໍໄປໂຮງຮຽນເນາະ? ໂດຍ ໄປ. ມື້ແລງວິຊາຫຍັງ? ຊີວະ. ຊີວະ. ໂດຍ. ວິຊາດຽວແມ່ນບໍ່? ຈັກຊົ່ວໂມງ? ເຂົາສອນແນວໃດດຽວນີ້ນະ? 2 ຊົ່ວໂມງ. ແຕ່ກີ້ຕອນອ້າຍຮຽນ ຍັງຮຽນຢູ່ແມ່ນ ເຂົາຮຽນຕັ້ງແຕ່ເຂົ້າຫ້ອງ 2 ໂມງ ເລີກ 4 ໂມງ 4 ໂມງເຄິ່ງ. ໂດຍ. ດຽວນີ້ 3 ໂມງເລີກກັນບໍ່? 3 ໂມງປາຍເນາະ. ແມ່ນ 3 ໂມງເຄິ່ງ. 3 ໂມງປາຍ 3 ໂມງເຄິ່ງເລີກ. ເປັນແບບໃໝ່ແລ້ວ. ເຂົາວ່າບໍ່ມີ ມ.7 ວ່າຊັ້ນ ຍັງມີຢູ່ເນາະ? ຕອນນີ້ນະ. ຕອນນີ້ຍັງມີຢູ່ບໍ່? ຕອນນີ້ມີຢູ່ ແຕ່ວ່າບໍ່ຮູ້ວ່າປີຕໍ່ໄປຊິມີອີກບໍ່ ເພາະວ່າເພິ່ນແຈ້ງວ່າຊິປ່ຽນຕື່ມນະ. ຫຼັກຊິປ່ຽນຕື່ມກໍຍັງບໍ່ຮູ້ເທື່ອວ່າຊິປ່ຽນແນວໃດ. ແຊບບໍ່? ແຊບບໍ່? ກາ ປາກາ ປາການະ ປາກາ ປາກາ ກາ ກາວ່າແຊບ ພີ່ນ້ອງເນາະ. ເບິ່ງພໍ່ແມ່ນ້ອງຫຼ້າກິນແຊບໆ ກໍມີຄວາມສຸກແລ້ວ ຄົນອາຍຸຫຼາຍ. ເມື່ອກີ້ອ້າຍກໍຊື້ອັນປາຝາກແມ່ເດ້ ບໍ່ໄດ້ຂຶ້ນໄປບ້ານ. ໂດຍ ຝາກເຂົາ ພໍດີຄົນໄທ ແມ່ນ ໄທບ້ານອ້າຍກໍມາ ໂດຍ ມາຊື້ເຄື່ອງ ອ້າຍກໍຝາກໄປນຳເຂົາ ຊື້ປານິນໂລໜຶ່ງ. ເຂົາກໍບໍ່ມີຫຍັງກິນ ເຂົາກໍກິນແຕ່ຜັກ ກິນແຕ່ໜໍ່ໄມ້. ດົນໆ ຈັ່ງໄດ້ກິນຊີ້ນ ກິນປາ ແມ່ນ ກິນຊີ້ນ. ພໍ່ແມ່ນຶກກໍສະບາຍຢູ່ຕິ? ສະບາຍ. ໂດຍ ພີ່ນ້ອງກໍມາຫຼາຍຄົນຢູ່ ມາຕະຫຼາດມື້ນີ້. ໂດຍ ຝົນຕົກແຮງບໍ່ເມື່ອຄືນ? ຝົນຕົກ ຝົນຕົກຫຼາຍບໍ່? ຢູ່ນີ້ກໍທຳມະດາຢູ່. ມັນຕົກປະມານຈັກໂມງຢູ່ນີ້ນະນ້ອງຫຼ້າ? ຕອນເຊົ້ານີ້ນະ ແມ່ນ ຕອນເຊົ້ານີ້ 4 ໂມງ. 4 ໂມງບໍ່? ແມ່ນ. 4 ໂມງຄືກັນເນາະ. 4 ໂມງ ກຳລັງໃກ້ຄ່ຳ ມັນກໍຕົກ. ແມ່ນ. ຫຼັບດີຢູ່ເນາະ. ແມ່ນ. ຝົນຕົກນະຫຼັບດີ ມັນ ແມ່ນ ກ່ອມນອນນະ. ແມ່ນແຫຼະ. ຄັນຝົນບໍ່ຕົກນີ້ ອ້າຍເອົາໂທລະສັບເປີດ ພິມວ່າສຽງຝົນຕົກກ່ອມນອນນັ້ນ. ແມ່ນ ນອນຫຼັບກໍຟັງຄືກັນ ຟັງແລ້ວກໍນອນຫຼັບ ແຕ່ວ່າຕ້ອງເຕີມເນັດໃຫ້ຫຼາຍໆ ບາງທີໝົດແບບເປັນຊົ່ວໂມງ 2 ຊົ່ວໂມງພຸ້ນໃດ໋. ບາງອັນຄລິບຫັ້ນນະ ໄດ້ຍິນສຽງ ຕອນນັ້ນນ້ອງຫຼ້ານອນບໍ່ຫຼັບ ບໍ່ຮູ້ວ່າເປັນຫຍັງ. ຟັງໄປຟັງມາແລ້ວ ຮະ? ຕອນນັ້ນນ້ອງຫຼ້ານອນບໍ່ຫຼັບແລ້ວນະ ເປີດສຽງເພງນີ້ຟັງແລ້ວນອນຫຼັບສະບາຍ. ຫຼັບ ຫຼັບດີ. ຄືແບບແທ້ໆນະ ເປີດແຮງໆຈັກໜ້ອຍແລ້ວກໍນອນ ແມ່ນ ຍິນສຽງລົມ ແມ່ນ ສຽງຝົນຕົກໃສ່ໃບໄມ້ອີ່ຫຍັງ. ແມ່ນ ຄືໃບໄມ້ພັດໄປພັດມາ. ຄືຕົວຈິງຫັ້ນແຫຼະ ເຂົາກໍເອົາຕົວຈິງຫັ້ນນະມານັ້ນ ເຂົາບັນທຶກສຽງເອົາ. ແມ່ນ. ແຕ່ຟັງໄປຟັງມາແລ້ວມັນຄືອັນເຂົາທອດມາຫຍັງເດ້ ທອດຂອງກິນ ແຊ່ໆນະ. ແຕ່ກີ້ມັນມັກຟັງອັນນິທານ ບາງທີກໍຟັງອັນຈິດວິທະຍາ ເຂົາເຈົ້າເວົ້າເລື່ອງພັດທະນາຕົນເອງ ເລື່ອງພັດທະນາການຫາເງິນອີ່ຫຍັງຕ່າງ ໆ. ເດ້ເນາະ. ຫຶ? ເດ້ ເດ້ເນາະ. ອັນນີ້ໜ້າຈະແມ່ນໄກ່ພັນເນາະ ແມ່ນບໍ່? ໄກ່ພັນ ໄກ່ພັນ ໄກ່ລາດໜ້າຈະບໍ່ລອດເນາະ. ແມ່ນ. ໄກ່ລາດມັນຈະອັນນັ້ນ ໄກ່ລາດມັນຈະບໍ່ຍາວສ່ຳນີ້. ໄກ່ພັນຫຼາຍເດ້ ເຂົາລ້ຽງມາ. ໄດ້ຫຍັງຕໍ່? ໄກ່ພັນ. ໄປເອົາ ເອົາລະດອກກູຕິ. ເອົານຳນີ້ບໍ່? ເອົາລະ ມາ ເອົາ ເຮັດແນວໃດ? ເສຍຫາຍຊະຫັ້ນບໍ່? ບໍ່ ເຮັດດອກກະ. ເອົາ ພໍ່ແມ່ໄປຮັບຈ້າງບໍ່? ເຈົ້າ. ໄປເຮັດຢູ່ ໄປໄທ ໄຊຍະ. ຢູ່ໄຊຍະບໍ່? ໄປເຮັດຢູ່ສວນ ມາກໍຈະມາພຸດບໍ່? ຂ້ອຍໄປ ສວນຫຍັງ? ເອົາຖົງຢາງ ຫົວດອກເດືອບໍ່? ບໍ່ ຖົງຢາງໃສ່ໜ່ວຍມາພຸດນະ. ເຕັມບໍ່? ເຕັມບໍ່? ເອົາ ບໍ່ເຂົ້າໃຈພາສາລາວປານໃດເນາະ. ເອົາລີກອກະ ໄດ້ແລ້ວນະ. ຖາມແລ້ວເບິ່ງແຕ່ໜ້າ ບໍ່ປາກຊ້ຳ. ບໍ່ຮູ້ຊະເນາະ. ບໍ່ຝຶກເວົ້າເດ້. ໂອເຄ ດຽວອ້າຍກັບກ່ອນໄດ໋ນ້ອງຫຼ້າເດີ. ໂດຍ. ກ້ອງອາດຈະມົວໆເດ້ພີ່ນ້ອງເນາະ ເພາະວ່າກ້ອງໂທລະສັບບໍ່ນຶກມັນຕົກແຕກເນາະ. ອ້າວ ຜູ້ສາວເຮັດຕົກແຕກມື້ນັ້ນ ສາວລີ ສາວລີ ເຫັນບໍ່ ກ້ອງອັນ ມັນມີສາມກ້ອງ ກ້ອງທາງເທິງພີ່ນ້ອງເນາະ ມັນອາດຈະມົວໆໜ້ອຍໜຶ່ງ ເວລາເຮົາໃຊ້ມຸມກ້ອງກວ້າງໆ ມັນຈະມົວໆ ມັນມົວ ໆ ອັນນີ້ຂີ້ອາຍ ອັນນີ້ບໍ່ກິນແລ້ວລະ ຫໍ່ໃຫ້ສອງອັນນັ້ນ ອັນໜຶ່ງເອົາໄປກິນ ບໍ່ ນີ້ໆເດ້ ອ້າວ ຮອດລະ ຮອດແລ້ວເດ້ນີ້ ບໍ່ ເອົາຕື່ມອັນໜຶ່ງ ໄດ້ແລ້ວ ໄດ້ແລ້ວ ອັນນີ້ກໍໄດ້ແລ້ວ ມາ ມາ ເອົາຕື່ມ ຫຼານຫຼາຍຄົນບໍ່ເປັນຫຍັງ ບໍ່ ບໍ່ ກໍປັນກັນກິນ ນ້ອງລາກິນໜ້ອຍ ບໍ່ແມ່ນ ນ້ອງລາກັບພໍ່ຍັງກິນຮອດພຸ້ນລະ ກໍອີ່ມແລ້ວ ເອົາກິນບໍ່ໝົດສ່ຳຫວານ ແມ່ນ ເພາະວ່າກິນບໍ່ໝົດ ໂອເຄ ຂອບໃຈນ້ອງລາເດີ ແລ້ວກໍຂອບໃຈ FC ຂອບໃຈຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນເດີ ເພິ່ນບໍ່ໃຫ້ອອກຊື່ເນາະ ຂອບໃຈຂອບຄຸນເດີ ຂອບໃຈຫຼາຍໆເດີ ຂໍໃຫ້ ຂອບໃຈຫຼາຍໆເດີ FC ຂໍໃຫ້ຜູ້ໃຫຍ່ໃຈດີເພິ່ນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພທັງປວງ ຫາເງິນຫາຄຳກໍຂໍໃຫ້ໄດ້ ຂໍໃຫ້ລ່ຳໃຫ້ລວຍ ສາທຸ ເຈົ້ານີ້ເນາະ ດຽວອ້າຍກັບກ່ອນເດີ ນ້ອງລາເດີ ຂອບໃຈໜຶ່ງຫຼາຍເດີ ໂດຍ ເອົາ ສຳລັບຄລິບນີ້ກໍລາທຸກຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເດີ ສະບາຍດີ ບາຍບາຍ ບາຍ ນ້ອງລາ.